ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຍັງບໍ່ທັນໄດ້ກັບແຕ່ບ້ານພໍ່ຕາທີ່ວ່າມາຂຸດຈິຫຼໍ່ພີ່ນ້ອງ. ຫຼັງຈາກກັບມາຈາກຂຸດຈິຫຼໍ່ກະມາແວ່ເບິ່ງເຂົ້າໄຮ່ໃຫ້ພໍ່ຕາແມ່ຍາຍ ຢ້ານວ່າມີສັດປ່າເຂົ້າມາກິນນະພີ່ນ້ອງ. ໄຮ່ໂຕນີ້ກະມັນເປັນໄຮ່ຢູ່ແຄມນ້ຳເຊ ເບື້ອງນີ້ເປັນນ້ຳເຊບັງຫຽງພີ່ນ້ອງ. ໄປທາງນີ້ຈະເປັນໜ້າຜາ ໜ້າຜາຜາບັງພີ່ນ້ອງ. ແລະກະຈຸດນີ້ນະຈະເປັນຈຸດແບບວ່າຫາດຊາຍແຕ່ເກົ່າ ແຕ່ກີ້ມັນເປັນນ້ຳເຊຂຶ້ນມາແລ້ວມີຫາດຊາຍ ແລ້ວພີ່ນ້ອງບ້ານວັງມ່ວງນີ້ແຫຼະພີ່ນ້ອງ ມາເຮັດໄຮ່ເຮັດສວນໃສ່ຈຸດນີ້ ເພາະວ່າເຂົ້າຢູ່ຈຸດນີ້ນະມັນຈະງາມໆເລີຍພີ່ນ້ອງເດ້. ເຂົາເຈົ້າມາເຮັດໄຮ່ເຮັດສວນ ມື້ນີ້ແຫຼະ ບ່າວສົມບູນມາຈອບເບິ່ງໄຮ່ແມ່ເຖົ້າພີ່ນ້ອງ. ເຂດນີ້ນະ ເຂົາເຈົ້າເຮັດໄຮ່ສ່ວນຫຼາຍນະຈະເປັນໄຮ່ແບບວ່າປູກເຂົ້າປົນກັບສາລີເດ້ພີ່ນ້ອງເດ້. ເຂົາເຈົ້າຈະມີຕົ້ນເຂົ້າ ຕົ້ນສາລີ ບາງໄຮ່ກໍມີຕົ້ນໝາກເດືອຍນຳພີ່ນ້ອງ. ກໍຈະປູກປະສົມປະສານ ອາໄສວ່າຕົ້ນສາລີນຳ ແລ້ວກະຕົ້ນໝາກເດືອຍນຳ ແລ້ວກະລຸນເຂົ້າໄຮ່ນຳພີ່ນ້ອງ. ຈຸດນີ້ນະຈະເປັນຈຸດຫາດ ຫາດພຽງນີ້ພີ່ນ້ອງ. ແຕ່ກ່ອນນະມັນເປັນຫາດທີ່ວ່ານ້ຳເຊບັງຫຽງມັນຂຶ້ນມາຖ້ວມມາລວດແຖວນີ້ແຫຼະພີ່ນ້ອງ. ຈຸດນີ້ກໍເລີຍເປັນຫາດບັກໃຫຍ່ ເປັນຫາດທົ່ງພຽງພີ່ນ້ອງ. ແຕ່ລະປີ ແຕ່ລະປີ ບ້ານໂຕນີ້ກໍຈະລົງມາເຮັດໄຮ່ນີ້ແຫຼະພີ່ນ້ອງ ມາເຮັດໄຮ່ເຮັດສວນຢູ່ຈຸດໆນີ້ແຫຼະ. ເພາະວ່າເຂົາເຈົ້າຈະບໍ່ຄ່ອຍມີບ່ອນເຮັດໄຮ່ນະພີ່ນ້ອງເດ້ ມີແຕ່ຈຸດດຽວ ຈຸດແຄມນ້ຳເຊນີ້ແຫຼະເຂົາເຈົ້າເຮັດໄຮ່. ແຕ່ວ່າເທິງພູເບື້ອງນີ້ກໍເຮັດບໍ່ໄດ້ພີ່ນ້ອງ ພູໂຕນີ້ນະ ມັນເປັນພູຜາຫີນ ໜ້າຜາຫີນ ເຂົາເຈົ້າບໍ່ເຮັດຂຶ້ນໄຮ່ ບໍ່ເຮັດໄຮ່ຢູ່ເທິງພູນັ້ນ. ຈັ່ງຊັ້ນແລ້ວເຂົາເຈົ້າຈຶ່ງເຮັດໄຮ່ຢູ່ແຄມນ້ຳເຊຄືແບບນີ້ພີ່ນ້ອງ. ແຖວນີ້ມັນຈະເປັນດິນຊາຍເດີພີ່ນ້ອງເດີ ປູກຫຍັງກໍງາມໝົດ. ເຂົ້າເຂົາເຈົ້ານີ້ກະງາມພີ່ນ້ອງເອີຍ ງາມຫຼາຍ ແຕ່ວ່າມັນຢາກຫ່າງຊື່ໆພີ່ນ້ອງ. ເຂົ້າໄຮ່ມັນບໍ່ຄືເຂົ້ານາພີ່ນ້ອງ. ເຂົ້າໄຮ່ນີ້ບໍ່ວ່າຢູ່ໄຮ່ພູ ຫຼືວ່າໄຮ່ນ້ຳເຊ ນ້ຳຫຍັງກໍຢ່າພີ່ນ້ອງ ສ່ວນຫຼາຍມັນຈະອອກຫ່າງໆແບບນີ້ນະພີ່ນ້ອງ ມັນຈະອອກບໍ່ຄ່ອຍສະໝ່ຳສະເໝີ. ຄັນຖ້າວ່າໄຮ່ເຂົາເຈົ້າເຂົ້າໄຮ່ນະພີ່ນ້ອງ ມັນອອກສະໝ່ຳສະເໝີຄືຈຸດນີ້ນະ. ຈຸດນີ້ມັນຈະເປັນຈຸດທີ່ວ່າຫຼຸບແດ່ພີ່ນ້ອງ ຈະເປັນແບບວ່ານ້ຳມັນໄຫຼຜ່ານນະ ກໍເລີຍວ່າເຮັດໃຫ້ເຂົ້າໄຮ່ຢູ່ຈຸດນີ້ນະ ມັນອອກໝົດທຸກໆຮູທີ່ເຂົາເຈົ້າຢອດເດ້ພີ່ນ້ອງເດ້. ເພາະວ່າມັນເປັນເຂດທີ່ວ່າດິນຊຸ່ມ ນ້ຳຝົນມາໄຫຼໂຮມ ງາມທີ່ສຸດເຂົ້າໄຮ່ຈຸດນີ້ພີ່ນ້ອງເອີຍ. ຖ້າວ່າເບິດໃນສວນໃນໄຮ່ນີ້ນະພີ່ນ້ອງ ອອກແບບສະໝ່ຳສະເໝີຄືຈຸດນີ້ນະ ບ່າວສົມບູນຄິດວ່າເຂົ້າໄຮ່ນີ້ຈະໄດ້ຫຼາຍກວ່າເຂົ້ານາອີກພີ່ນ້ອງເອີຍ. ເພາະວ່າມັນເປັນຝຸ່ນທີ່ວ່າຕິດນຳດິນພີ່ນ້ອງ ມັນຈະບໍ່ຈືດບໍ່ຈາງຄືເຮົາໃສ່ຝຸ່ນ. ຄັນເຮົາໃສ່ຝຸ່ນນະພີ່ນ້ອງ ຝຸ່ນມັນກໍຢູ່ໄດ້ບໍ່ໄດ້ດົນດອກພີ່ນ້ອງເອີຍ ປະມານ 15 ມື້ຝຸ່ນກໍຈືດແລ້ວ. ຈັ່ງຊັ້ນແລ້ວເຂົ້າກໍຈະກັບມາແດງຄືເກົ່າ. ແຕ່ວ່າຖ້າວ່າເປັນຝຸ່ນທີ່ວ່າຄ້າງມັນມີຢູ່ໃນດິນຢູ່ແລ້ວນີ້ ມັນຈະບໍ່ໄດ້ຈືດພີ່ນ້ອງ ເຂົ້າຈະງາມຂຶ້ນໄປສະໝ່ຳສະເໝີເລີຍ ຈົນກວ່າເຮົາຈະໄດ້ເກັບກ່ຽວໝາກຜົນຂອງມັນພຸ້ນລະພີ່ນ້ອງ. ຈຸດນັ້ນຈະເປັນພູພີ່ນ້ອງ ພູໂຕນັ້ນຄືພູທີ່ຂ້າມຟາກໄປຈຸດຊຸມລະໂກ ລະອານ ຂ້າມໄປເບື້ອງນີ້ຈະເປັນບ້ານຕະເປືອພີ່ນ້ອງເອີຍ. ມາຈຸດພູໂຕນີ້ພີ່ນ້ອງ ຈະເປັນພູຜາບັງພີ່ນ້ອງ ຈະຍາວຢຽດໄປເລີຍພຸ້ນລະ ພູຜາບັງ ຍາວຢຽດຈົນຮອດຈຸດສຸມ ຫຼືວ່າຕາແສງ ລັດຫໍ້ພຸ້ນນະພີ່ນ້ອງນະ ພູໂຕນີ້ນະ. ຢູ່ເຂດນີ້ນະພີ່ນ້ອງ ໂດຍສະເພາະແມ່ນບ້ານຂອງແມ່ເຖົ້າບ່າວສົມບູນນີ້ ເຂົາເຈົ້າບໍ່ມີນາພໍດີເລີຍນະພີ່ນ້ອງ. ເບິດທຸກໆເຮືອນໃນບ້ານນີ້ ຖືວ່າບໍ່ມີນາແມ້ແຕ່ໄຮ່ໜຶ່ງພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າຈະເຮັດໄຮ່ຢູ່ຕາມແຄມນ້ຳເຊແບບນີ້ລະພີ່ນ້ອງ ເພາະວ່າບ້ານເຂົາເຈົ້ານີ້ເປັນບ້ານທີ່ວ່າອົບພະຍົບອອກມາຕັ້ງແຕ່ບ້ານໃຫຍ່ພີ່ນ້ອງເອີຍ. ອົບພະຍົບມາແຕ່ຫວຽດນາມ ສະໄໝສົງຄາມໂລກຄັ້ງທີ 2 ເຂົາເຈົ້າມາຕັ້ງບ້ານເຮືອນຢູ່ນີ້ ກໍມີພຽງແຕ່ 10 ປາຍຫຼັງຄາເຮືອນ. ເມື່ອເຂົາເຈົ້າມາຕັ້ງຢູ່ຈຸດນີ້ແລ້ວກໍເນາະ ມັນເປັນຈຸດທີ່ວ່າມີແຕ່ຮ່ອມພູຮ່ອມຜາພີ່ນ້ອງ ຈະມີທົ່ງພຽງເລັກໆນ້ອຍໆ ກໍພຽງແຕ່ແຄມນ້ຳເຊນີ້ແຫຼະພີ່ນ້ອງ. ຈັ່ງຊັ້ນແຫຼະ ເຂົາເຈົ້າກໍອາໄສອາຊີບເຮັດໄຮ່ເປັນສ່ວນໃຫຍ່ພີ່ນ້ອງເອີຍ. ບ່າວສົມບູນມາມື້ນີ້ກໍຣີວິວໄຮ່ໃຫ້ພີ່ນ້ອງເບິ່ງ ແລ້ວກໍມາເຈາະເບິ່ງໄຮ່ໃຫ້ແມ່ເຖົ້າແດ່ພີ່ນ້ອງ. ມາມື້ນີ້ກະຈິງຈັງວ່າເກັບກະໂພດໄປນຳພີ່ນ້ອງ ເກັບໝາກກະໂພດເມືອຕົ້ມກິນໃຫ້ພີ່ນ້ອງ. ຂຶ້ນມາເທິງໄຮ່ພັດເຫັນເຫັດປວກພີ່ນ້ອງ ນີ້ ເຫັດປວກກຳລັງອອກພີ່ນ້ອງ ນີ້ ຢູ່ນີ້ປະມານຫ້າດອກພີ່ນ້ອງເອີຍ. ຖືວ່າບ່າວສະບູນໂຊກດີເດ້ ຫ້າດອກຢູ່ນີ້ ມາຢູ່ນີ້ເຫັນສາມດອກພີ່ນ້ອງນີ້ ສາມດອກ ສີ່ດອກ ຢູ່ນີ້ເຫັນດອກໜຶ່ງພີ່ນ້ອງ. ກໍຢາກວ່າຫຼາຍເຕີບເດ້ພີ່ນ້ອງເອີຍ ຢາກວ່າພໍແກງໄດ້ ເບິ່ງໄປເບິ່ງມານີ້ເດ້. ຢູ່ນີ້ອີກສາມສີ່ດອກນີ້ພີ່ນ້ອງນີ້ ເຫັດປວກນີ້ ເຫັດປວກກຳລັງພົ້ນພີ່ນ້ອງນີ້ ກຳລັງພົ້ນພີ່ນ້ອງເອີຍ ເຫັດປວກນີ້. ມາຈອບເບິ່ງໄຮ່ ເພາະວ່າໂຊກດີເຫັນເຫັດປວກນີ້ ນີ້ກໍດອກໜຶ່ງອີກພີ່ນ້ອງ ນີ້ກໍດອກໜຶ່ງອີກພີ່ນ້ອງ. ໂອ້ ມັນກຳລັງພົ້ນແຖວນະ ຖືວ່າຫຼາຍເຕີບພີ່ນ້ອງ ກະກຸ້ມຄ່າຢູ່ພີ່ນ້ອງເອີຍ. ບ່າວສະບູນຈະເກັບເອົາເຫັດປວກກ່ອນນະພີ່ນ້ອງເດີ. ກະໂຊກດີພີ່ນ້ອງເອີຍ ມາຈອບເຂົ້າໄຮ່ ເພາະວ່າເຫັນເຫັດປວກ ເຫັດປວກນີ້ເຫັດປວກຂາວພີ່ນ້ອງ. ເປັນເຫັດປວກຂາວນີ້ ບໍ່ມີມີດຈີ້ມມັນຈະຂາດພີ່ນ້ອງເອີຍ ຂາມັນບໍລິສຸດຊ້ຳ. ເຫັດປວກຂາວ ບ່າວສະບູນກໍບໍ່ຄິດວ່າຊິມາເຈີເຫັດປວກພີ່ນ້ອງ. ເຮົາບໍ່ມີມີດຈີ້ມພີ່ນ້ອງເອີຍ ບໍ່ມີມີດຈີ້ມ ບໍ່ໄດ້ຮອດຂາມັນ. ຂາມັນຂາດນີ້ກໍດິນເບິດພີ່ນ້ອງ ບໍ່ມີມີດຈີ້ມມັນ. ບັກໃຫຍ່ດອກນີ້ກໍດີ ກໍຖືວ່າໂຊກດີໄປເລີຍພີ່ນ້ອງ ໄດ້ເຫັດປວກໄປແກງໃສ່ໜໍ່ໄມ້. ເສຍດາຍຂາມັນເດ້ພີ່ນ້ອງເອີຍ ບໍ່ມີມີດຈີ້ມ. ກໍບໍ່ນຶກບໍ່ຝັນພີ່ນ້ອງວ່າຊິໄດ້ມາເຈີເຫັດປວກ. ມາຈອບເຂົ້າໄຮ່ໄປເຈີເຫັດປວກ ບໍ່ຄາດຄິດພີ່ນ້ອງ. ບໍ່ມີຖົງຢາງໃສ່ເດ້ພີ່ນ້ອງ ຕົວນີ້ກຳລັງພົດໝົດເລີຍ. ມັນກຳລັງພົ້ນກໍມີພີ່ນ້ອງເອີຍ ຕົວດິນແຕກເຫີບມັນກຳລັງພົ້ນນີ້ ນີ້ພີ່ນ້ອງເອີຍ. ປາດໂທ້ ມັນກຳລັງພົ້ນຂຶ້ນມານີ້ ນີ້ ເສຍແຕ່ບໍ່ມີສຽມຂຸດພີ່ນ້ອງ ບໍ່ມີສຽມຂຸດເອົາ ແຕ່ເອົາມືຂວັດເອົາມັນກໍຈະແຂງພີ່ນ້ອງເອີຍ. ບໍ່ຮູ້ວ່າຈະເອົາຫຍັງຈີ້ມເອົາ. ເສຍດາຍຂາມັນ. ນີ້ພີ່ນ້ອງ ໂອ້ ມັນອອກຫຼາຍຢູ່ເດ້. ພີ່ນ້ອງສັງເກດເບິ່ງ ແຕກເຫີບ ມັນມີເຫັດນີ້ ນີ້ພີ່ນ້ອງ ນີ້ເດ້ ນີ້ ມັນແຕກເຫີບ ມັນກຳລັງພົ້ນມາແຕ່ດິນ ນີ້ພີ່ນ້ອງ ນີ້ ອໍ ຍັງຢູ່ດິນກໍມີ ມັນຍັງຢູ່ໃນດິນຢູ່ກໍມີພີ່ນ້ອງເອີຍ ອອກບໍ່ທັນວິດ ອອກບໍ່ທັນວິດແຕ່ດິນພີ່ນ້ອງ. ໂອ້ ຂາມັນຫັກກ່ອນພີ່ນ້ອງ ດອກນ້ອຍນີ້. ຂາວອີ່ຊົ່ວຢູ່ພີ່ນ້ອງເອີຍ. ໂອ້ ດອກຂາວອີ່ຊົ່ວຢູ່. ໂຕນີ້ອອກວິດເລີຍ ໂຕນີ້ ເອົາຈັກບາດເລີຍ. ອອກຕໍ່ໃໝ່ພີ່ນ້ອງ. ເອົາໄປຕໍ່ໃນຂອນໄປ. ພີ່ນ້ອງສັງເກດເບິ່ງນີ້ ໄດ້ຫຼາຍເຕີບພີ່ນ້ອງເອີຍ. ນີ້ ພໍດີໄດ້ແກງໜຶ່ງ ເຫັດປວກກຳລັງອອກ ກຳລັງຂາວໆເລີຍພີ່ນ້ອງເອີຍ. ແບບນີ້ເດ້ພີ່ນ້ອງເອີຍ ຂອບເຂດຊົນນະບົດນີ້ ມັນຈະອຸດົມສົມບູນເຕັມໄປໝົດທຸກສິ່ງທຸກຢ່າງພີ່ນ້ອງເອີຍ. ມີພູຜາປ່າໄມ້ທຳມະຊາດ ມີບ່ອນທຳມາຫາກິນ ມີດິນທີ່ອຸດົມສົມບູນ ຖືວ່າບໍ່ມີສານເຄມີເຈືອປົນຫຍັງໝົດ. ເຮັດໄຮ່ເຮັດສວນກໍອາໄສແຕ່ທຳມະຊາດ ບໍ່ມີວິທະຍາສາດເຂົ້າມາຊ່ວຍພີ່ນ້ອງ. ເອົາ ສຳລັບຄລິບນີ້ ການມາຣີວິວເຂົ້າໄຮ່ໃຫ້ພີ່ນ້ອງໄດ້ເບິ່ງ ກະຊິຈົບເທົ່ານີ້ພີ່ນ້ອງ. ມາມື້ນີ້ກໍໂຊກແດ່ ໄດ້ເຫັດປວກນຳ ເຫັດປວກກໍພໍດີໂຈມໜຶ່ງພີ່ນ້ອງນີ້ ພໍດີໄດ້ໂຈມໜຶ່ງ ພໍດີໄດ້ແກງມື້ແລງພີ່ນ້ອງເອີຍ. ຈັ່ງຊັ້ນແຫຼະ ບ່າວສົມບູນຊິເດີນທາງກັບ ກະຢ່າລືມກົດໄລກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ຕອນນີ້ຂໍເມືອແກງເຫັດປວກກ່ອນພີ່ນ້ອງ.